ຂ່າວເຊົ້າທີ່ສຸດໃນຕອນນີ້ຂອງເຈບ່າວລາວເນາະ. ເຊົ້າມື້ນີ້ນີ້ບໍ່ໄດ້ເຮັດຄລິບອ່ານຂ່າວກ່ຽວກັບນ້ອງທິດາລາວກັບນ້ອງອາອາຍ ສະກຸນນະພອນ. ຄລິບນີ້ຈະມາບອກຂ່າວປ່າວປະກາດໃຫ້ FC ແຟນຄລັບທັງຝັ່ງລາວຝັ່ງໄທໄດ້ຮັບໄດ້ຮູ້ກັນ. ມື້ນີ້ເປັນມື້ທີ່ເຈບ່າວລາວເສົ້າເສຍໃຈທີ່ສຸດອີກມື້ໜຶ່ງທ່ານຜູ້ຊົມ. ມື້ວານນີ້ຊ່ວງຄ້ອຍຄ່ຳຍາມແລງ ໄດ້ຍິນຂ່າວຄາວຈາກທາງພາກເໜືອ ຈາກທາງຫຼວງພະບາງ ບ້ານເກີດເມືອງນອນ ບອກວ່າຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ປະຈຳບ້ານ ຜູ້ທີ່ເປັນຮົ່ມໂພຮົ່ມໄຊຂອງບ້ານເຈບ່າວລາວໄດ້ຈາກໄປແລ້ວ ໃນໄວອາຍຸນີ້ເກືອບ 100 ປີ ໜ້າຈະ 100 ປີພຸ້ນແຫຼະທ່ານຜູ້ຊົມ ປະມານ 100 ກວ່າປີໜ້ອຍໜຶ່ງ ເຊິ່ງເປັນຍ່າ ພາສາລາວເອີ້ນວ່າປູ່ວ່າຍ່າ ພາສາໄທເອີ້ນວ່າຈັ່ງໃດ ຕາຍາຍບໍ? ແມ່ນແລ້ວເນາະ ໜ້າຈະເປັນ ບໍ່ແມ່ນໃດ ຄັນຕາຍາຍຄືພໍ່ເຖົ້າແມ່ເຖົ້າທ່ານຜູ້ຊົມເອີຍ ປູ່ຍ່າ ພາສາໄທກໍເອີ້ນວ່າປູ່ຍ່າຄືກັນແຫຼະເນາະ ຄັນຕາຍາຍນີ້ພໍ່ເຖົ້າແມ່ເຖົ້າ ເຊິ່ງເພິ່ນອາຍຸເຂົ້າ 100 ກວ່າປີແລ້ວທຸກຄົນ ແລ້ວກະເຈບ່າວລາວກໍບໍ່ໄດ້ໄປຫາເພິ່ນນີ້ ເປັນໄລຍະເວລາປະມານເກືອບ 4-5 ປີເນາະ 4-5 ປີໄດ້ ຕັ້ງແຕ່ຊ່ວງໂຄວິດ ຫຼັງໂຄວິດມາພຸ້ນແຫຼະ ບໍ່ໄດ້ໄປຫາ ບໍ່ໄດ້ໄປນັ້ນເລີຍ ເພາະວ່າເພິ່ນກໍຢູ່ກັບອັນນ່າ ນ້ອງຊາຍພໍ່ ຢູ່ກັບນ້າບ່າວ ຫ່າງຈາກເຮືອນຂອງເຈບ່າວລາວຢູ່ສະໄໝນັ້ນລະແມ່ນປະມານ 5 ກິໂລເນາະ ຢູ່ຫົວເມືອງກັບຫາງເມືອງ ຫົວເມືອງຫາງເມືອງ ເຊິ່ງກໍບໍ່ໄດ້ໄປມາຫາສູ່ກັນພໍປານໃດ ຕ່າງຝ່າຍຕ່າງມີພາລະໜ້າທີ່ໄປເຮັດວຽກເຮັດວາ. ສະໄໝກ່ອນນີ້ ເຈບ່າວລາວເປັນໄກນຳທ່ຽວ ບໍ່ໄດ້ຢູ່ກັບລ່ອງກັບລອຍ ບໍ່ໄດ້ຢູ່ເຮືອນຢູ່ຊານດອກ ເດີນທາງແຕ່ເໜືອຈະລົດໃຕ້ ຂຶ້ນໄປຊາຍແດນຈີນ ແລ້ວກະລົງມາຫຼວງພະບາງ ລົງມາວັງວຽງ ມາວຽງຈັນ ແບບນີ້ຕະຫຼອດ ໝູນວຽນປ່ຽນໄປ ກໍເລີຍເຮັດໃຫ້ພາດໂອກາດດີໆ ທີ່ຈະໄດ້ໄປຫາເພິ່ນ. ຫຼັງຈາກນັ້ນກໍຍ້າຍມາຢູ່ທາງວຽງຈັນ ກໍແຮງແລ້ວວັບເລີຍທຸກຄົນເອີຍ ບໍ່ໄດ້ໄປ ບໍ່ໄດ້ມາຫາສູ່ກັນແຕ່ຢ່າງໃດ. ແຕ່ຫຼັງຈາກມື້ວານນີ້ ມີຂ່າວຄາວຈາກພໍ່ຈາກແມ່ ຈາກຍາດຕິພີ່ນ້ອງ ເຂົາເຈົ້າກະສົ່ງຂ່າວມາຫາ ກໍຮູ້ສຶກເສຍໃຈຫຼາຍທຸກຄົນ. ຕອນເພິ່ນມີຊີວິດຢູ່ ເຮົາກໍບໍ່ຄ່ອຍໄດ້ໄປຫາເພິ່ນ ບາດເພິ່ນເສຍມາ ຄັນວ່າເຮົາຊິບໍ່ຂຶ້ນໄປ ມັນກະບໍ່ຄືເຮົາຜູ້ເປັນລູກເປັນຫຼານເນາະ. ພໍ່ຂອງເຈບ່າວລາວນີ້ເປັນລູກຜູ້ທີສອງຂອງລາວ ລູກກົກຈະເປັນລຸງເນາະ ພໍ່ເຈບ່າວລາວລູກຜູ້ທີສອງ ແລ້ວລາວໄປຢູ່ກັບລູກຜູ້ທີສາມ ລູກຊາຍຜູ້ທີສາມ ມີສາມລູກຊາຍກັບສອງລູກຍິງ ທ່ານຜູ້ຊົມເອີຍ. ເພາະສະນັ້ນແລ້ວ ຄັນບໍ່ເມືອກໍເປັນໄປບໍ່ໄດ້. ເລື່ອງເງິນຄຳກຳແກ້ວມີບໍ່ມີ ເຮົາກໍຕ້ອງໄດ້ໄປຊອກໄປຫາໄປຢືມເອົາ ເຮົາກໍຕ້ອງໄປຊອກໄປຫາໄປຢືມເອົາ ເພື່ອວ່າໄປສົ່ງເພິ່ນຄັ້ງສຸດທ້າຍ. ຕອນເພິ່ນມີຊີວິດຢູ່ ເຮົາກໍບໍ່ຄ່ອຍໄດ້ໄປຫາເພິ່ນ. ຖ້າເພິ່ນເສຍໄປແລ້ວ ຄັນເຮົາຊິບໍ່ໄປ ມັນກໍຊິບໍ່ຄື ບໍ່ດີບໍ່ງາມ ເຮົາຜູ້ເປັນລູກເປັນຫຼານ ກໍໄປຫາເພິ່ນຄັ້ງສຸດທ້າຍ ໄປຂໍຂະມາລາໂທດ ໄປສົ່ງເພິ່ນຂຶ້ນສະຫວັນຊັ້ນຟ້າ ທ່ານຜູ້ຊົມເອີຍ. ເຮົາກະເຮັດໄດ້ສ່ຳທີ່ເຮົາເຮັດນີ້ແຫຼະ ຈຶ່ງຢາກຈະມານຳສະເໜີ ຢາກມາແຈ້ງຂ່າວປ່າວປະກາດໃຫ້ກັບ FC ແຟນຄລັບ ທັງຝັ່ງໄທຝັ່ງລາວ ໂດຍສະເພາະ FC ແຟນຄລັບຂອງນ້ອງທິດາລາວ FC ແຟນຄລັບບ້ານສີວິໄລ FC ແຟນຄລັບຂອງນ້ອງອາອາຍ ສະກຸນນະພອນ ລູກສາວຂອງບອສນົກ ພົງສະກອນ. ມື້ນີ້ນີ້ອາດຈະບໍ່ເຫັນເຈບ່າວລາວເຮັດຄລິບອ່ານຂ່າວກ່ຽວກັບນ້ອງໆສອງສິນລະປິນນີ້ ເພາະວ່າຈັກໜ້ອຍໜຶ່ງຈົບຄລິບນີ້ແລ້ວກໍຊິຮີບແລ່ນໄປທີ່ສະຖານີລົດໄຟ ຈະໄປຊື້ປີ້ລົດໄຟ ບໍ່ຮູ້ວ່າຊິຊື້ໄດ້ບໍ່ ມັນຕ້ອງໄດ້ລໍຖ້າຕໍ່ຄິວກັນຍາວບໍ່ ແລ້ວມັນປີ້ເຮົາຊິໄດ້ນີ້ ຕອນເວລາຈັກໂມງນີ້ເຮົາບໍ່ຮູ້ ອາດຈະໄດ້ນັ່ງຖ້າຢູ່ສະຖານີເປັນເວລາຫຼາຍຊົ່ວໂມງ. ເພາະວ່າຄັນເຮົາຊິຊື້ທາງອອນລາຍນີ້ກະ ຍາດພີ່ນ້ອງຄົນໜຶ່ງຫັ້ນເພິ່ນກໍບໍ່ມີບັດປະຈຳໂຕ ກໍເລີຍຊື້ທາງອອນລາຍບໍ່ໄດ້. ຄັນມີແຕ່ສຳມະໂນຄົວຕ້ອງໄດ້ໄປຊື້ຢູ່ສະຖານີຢ່າງດຽວ. ອັນນີ້ຄືຂໍ້ຫຍຸ້ງຍາກຂອງພວກເຮົາທ່ານຜູ້ຊົມ. ໄປແລ້ວກໍບໍ່ຮູ້ວ່າມື້ໃດຊິໄດ້ກັບມາເນາະ ກໍຊິພະຍາຍາມຫາເວລານະ ຫາເວລາວ່າງ ຄັນວ່າງໆ ແລ້ວກໍຊິລີບໄປເຮັດຄລິບອ່ານຂ່າວ ແລ້ວກໍຊິຖ່າຍພາບບັນຍາກາດວ່າງານເຮືອນດີ ເຮົາເອີ້ນວ່າເຮືອນດີເດ້ເນາະ ແຕ່ວ່າຖ້າທາງບ້ານນອກບ້ານເຈບ່າວລາວເອີ້ນວ່າເຮືອນຮ້າຍ. ເຈບ່າວລາວນີ້ເປັນເຜົ່າໄທດຳ ເຜົ່າໄທດຳນີ້ຊິຄ້າຍໆກັບໄທລື້ ຊິຄ້າຍໆກັບອັນນ່າ ຊົນເຜົ່າຜູ້ໄທ ຢູ່ໃນຕະກູນດຽວກັນທ່ານຜູ້ຊົມເອີຍ ຢູ່ໃນຕະກູນດຽວກັນ ຕ່າງແຕ່ວ່າຊິນຸ່ງຊຸດເປັນຊຸດສີດຳ ຄືກັບຊຸດອັນນ່າ ຄ້າຍໆກັບຊຸດຊົນເຜົ່າຜູ້ໄທນີ້ແຫຼະ. ແຕ່ວ່າລື້ນີ້ຊຸດເຂົາເຈົ້າອາດຈະສີສົ້ມ ສີເຫຼືອງ ສີແດງ ປະສົມປົນເປກັນໄປ ແຕ່ວ່າຄຳເວົ້າຄຳຈາ ມັນຈະໃກ້ຄຽງກັນເກືອບ 99 ເປີເຊັນ ໄທລື້ ໄທດຳ ແລ້ວກະກັບຊົນເຜົ່າຜູ້ໄທນີ້ເນາະ ທ່ານຜູ້ຊົມເນາະ. ກໍເລີຍວ່າມານຳສະເໜີ ມາແຈ້ງຂ່າວປ່າວປະກາດຄວາມເສົ້າສະຫຼົດໃຈໃຫ້ກັບແຟນໆ ທັງຝັ່ງລາວຝັ່ງໄທໄດ້ຮັບໄດ້ຮູ້ນຳກັນເນາະ. ບາງຄົນກໍອາດຈະຂ້ອງຈະຄອຍເດ້ ເພາະວ່າເຈບ່າວລາວໄປນີ້ ມື້ນີ້ໄປ ມື້ອື່ນກໍສົ່ງສະການເນາະ ສົ່ງສະການມ້ຽນຄາບອາບຝຸ່ນຄືມື້ອື່ນ ແລະ ຄັນວ່າໄວສຸດກໍຄືມື້ຮື ກໍຄືມື້ວັນພະຫັດ ຈຶ່ງຊິໄດ້ໂງຫົວຕາກັບຄືນມາ. ເພາະສະນັ້ນແລ້ວກະໃນຊ່ວງສອງມື້ນີ້ ມື້ນີ້ ມື້ອື່ນ ມື້ຮືນີ້ເປັນມື້ເດີນທາງ ໃນຊ່ວງສາມມື້ນີ້ ອາດຈະເຮັດຄລິບອ່ານຂ່າວໜ້ອຍແດ່ຈັກໜ້ອຍໜຶ່ງ. ຄັນຖ້າກະຊິເຮັດຄລິບອ່ານຂ່າວ ກະໜ້າຈະເປັນຊ່ວງຄ່ອຍຄ່ຳຍາມແລງ ປະມານ 6 7 ໂມງເປັນຕົ້ນໄປ ທ່ານຜູ້ຊົມເອີຍ. ເພາະວ່າເຮົາເປັນລູກຫຼານຫຼັກ ເຮົາຕ້ອງໄປແຕ່ເຊົ້າ ໄປແຕ່ເຊົ້າ ແລ້ວກໍຕົກຕອນແລງ ເຮົາກໍຕ້ອງຢູ່ອົບອຸ່ນໄປຈົນຮອດ 11 12 ໂມງພຸ້ນແຫຼະ. ບາງທີກໍຊິໄດ້ນອນເຮືອນງານເລີຍ ບາງທີກໍຊິໄດ້ກັບມານອນເຮືອນເຮົາ ທ່ານຜູ້ຊົມເອີຍ. ບໍ່ຄິດບໍ່ຝັນວ່າລາງສັງຫອນນີ້ເກີດຂຶ້ນເມື່ອປະມານເກືອບເດືອນໜຶ່ງ ແຕ່ຂ້ອຍບໍ່ຄິດບໍ່ຝັນເດ້ ເພາະວ່າທັງແມ່ເຖົ້າຂ້ອຍມານະ ທັງຍາຍເນາະ ຍາຍຂ້ອຍມາ ລາວລະບໍ່ສະບາຍ ບໍ່ສະບາຍ ເອົາໄປໂຮງໝໍກໍບໍ່ດີ ບໍ່ດີ. ຂ້ອຍລະຄິດວ່າ ໂອ້ ມັນເປັນແບບນີ້ນີ້ ກໍຄິດໃສ່ພໍ່ໃສ່ຍ່າຂອງຕົນເອງວ່າເຖົ້າແລ້ວ ອາຍຸ 100 ກວ່າປີ ຂະໜາດເຂົາເຈົ້າອາຍຸ 60 70 ປີ ເຂົາເຈົ້າຍັງເຈັບໄຂ້ໄດ້ປ່ວຍຂະໜາດນີ້ ຢູ່ຍາກຂະໜາດນີ້ ແລະ ຍ່າເຮົານີ້ອາຍຸເປັນ 100 ກວ່າປີນີ້ ເພິ່ນຊິເປັນແນວໃດ ເພິ່ນຊິຢູ່ໄດ້ອີກຈັກມື້ ກໍຄິດຢູ່ໃດ໋ ຄິດແບບນີ້ຢູ່ໃນໃຈມານະ ບໍ່ຮອດເດືອນ ທຸກຄົນ ບໍ່ຮອດເດືອນ ເພິ່ນມາຈາກໄປແລ້ວມື້ວານນີ້ນີ້ນະ ມັນມີລາງສັງຫອນໃຈຕັ້ງແຕ່ຕອນນັ້ນແລ້ວນະ ທ່ານຜູ້ຊົມເອີຍ. ເອີວ່າ ເອົ້າ ກໍຖືວ່າໝົດບຸນໝົດກຳ ໝົດເວນໝົດກຳ ໝົດບຸນວາສະໜາຂອງລາວແລ້ວ ອາຍຸລາວກໍ 100 ກວ່າປີ ລາວກໍຢູ່ມາເປັນ 100 ແລ້ວ ເພາະສະນັ້ນກໍຂໍໃຫ້ລາວໄປດີກໍແລ້ວກັນເນາະ ໄປຂຶ້ນຢູ່ສະຫວັນຊັ້ນຟ້າ ໄປເກີດຢູ່ບ່ອນດີ ບ່ອນຕະກູນທີ່ເຂົາມີເງິນມີຄຳ ມີນ້ຳມີໄຟສະຫວ່າງກໍແລ້ວກັນ ເພາະຢູ່ນຳຊຸມເຮົາມາກໍລ້ຽງແບບທຸກໆຍາກໆຂາດເຂີນ ອົດມື້ກິນມື້ ເຮົາກໍເປັນຄົນບ້ານນອກຄອກນາຢູ່ບ້ານນອກ ສ່ວນຊິດີ້ນລົນພາກັນຍ້າຍຄອບຍ້າຍຄົວມາຢູ່ໃນເມືອງກໍບໍ່ແມ່ນຂອງງ່າຍ ມາຢູ່ໃນເມືອງນີ້ກໍສູ້ຊີວິດຍາດແຍ່ງຄ້າຂາຍ ອົດມື້ກິນມື້ ກໍໄດ້ແຕ່ຊ່ຳນັ້ນແຫຼະ ທ່ານຜູ້ຊົມ FC ແຟນຄລັບເນາະ. ກໍເລີຍມາແຈ້ງຂ່າວປ່າວປະກາດໃຫ້ກັບ FC ແຟນຄລັບທຸກໆທ່ານໄດ້ຮັບໄດ້ຮູ້ນຳກັນເນາະ ໄດ້ຮັບໄດ້ຮູ້ນຳກັນກໍແລ້ວກັນເດີ ທົ່ວທຸກທົ່ວໜ້າ ພໍ່ໆແມ່ໆ ຜູ້ໃດສົງສານເຈບ່າວລາວ ຜູ້ໃດໂສກເສົ້າເສຍໃຈນຳກັນ ກໍສະແດງມາໄດ້ທາງໃຕ້ຄອມເມັນ. ທີ່ສຳຄັນຂໍຄົນລະໜຶ່ງໄລ້ ໜຶ່ງແຊ ແລ້ວກໍຝາກກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາເບິ່ງໃຫ້ແດ່ ເພື່ອເປັນກຳລັງແຮງໃຈໃຫ້ເຈບ່າວລາວ. ຈົບປຸບກໍຊິເດີນທາງໄປສະຖານີ ກໍຫວັງວ່າຈະຊື້ປີ້ຊື້ຕົ໋ວໄດ້ມື້ນີ້ກໍແລ້ວກັນ. ຄັນວ່າມື້ອື່ນຊິແມ່ນບໍ່ທັນແລ້ວ ມື້ອື່ນ ເພາະວ່າຊິສົ່ງສະການມື້ອື່ນ ຊິອອກເດີນທາງອອກຈາກເຮືອນປະມານ 12 ໂມງນີ້ແຫຼະເນາະ. ກໍຫວັງວ່າຕົ໋ວປີ້ລົດໄຟຄົງຈະບໍ່ເຕັມ ປົກກະຕິແລ້ວມັນເຕັມເດ້ ຖ້າເປັນໄຮຊີຊັນ ແຕ່ວ່າຊ່ວງນີ້ຊ່ວງໂລ ກໍຄົງຈະບໍ່ເຕັມດອກວ່າ. ທ່ານຜູ້ຊົມ ເຖິງສະຖານີເປັນແນວໃດ ຊິລາຍງານໃຫ້ທຸກຄົນໄດ້ຮັບໄດ້ຮູ້ອີກຄັ້ງໜຶ່ງກໍແລ້ວກັນເດີ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນທຸກຄົນ ສະບາຍດີ.